ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີ ຢູ່ເຮືອນຢູ່ຊານ ບ່າວພັດໄຊກັບສາວເບວ ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍຍັງບໍ່ແມ່ນເດ້ ມື້ໜ້າກໍໜ້າຈະແມ່ນເນາະ ພີ່ນ້ອງເອີຍ. ໄປ ໄປ ເຂົ້າມາເບິ່ງທາງພີ້ກ່ອນ. ໂອ້ ແມ່ສີເຮືອນນີ້ຫວ່າ ໄອ້ ໂດຍ ນອນຫຼັບຝັນດີ. ໂດຍ ຝັນດີ ຝັນຫຍັງ ບອກແມ່ເພິ່ນແດ່. ບໍ່ໄດ້ຝັນຫຍັງ ແຕ່ວ່າຮ້ອນເລີຍ ເມື່ອຄືນນີ້ຮ້ອນ ຮ້ອນ. ອ້າວ ຮ້ອນບໍ່? ຮ້ອນເລີຍ ຮ້ອນຈົນລົງໄປນອນຢູ່ລຸ່ມ ນອນຢູ່ລຸ່ມ ແລ້ວກໍຂຶ້ນມາອີກ ກໍໄດ້ຫຼັບ. ລາງວັນຄົນເກັ່ງ ພີ່ນ້ອງເອີຍເນາະ. ນັ່ງ ຈຳຄຳໄອລີເວົ້າຢູ່ເນາະ. ເກັ່ງ ພີ່ນ້ອງເອີຍເນາະ. ອ່ະ ເດີ ເຮົາກໍຊື້ບີ້ເດ້ ຕູ້ບີ້ເຈົ້າ ອັນນີ້ບໍ່ບີ້ ເອົາອອກນະ ໂຕລາວຢູ່ ເດີເນາະ ທີ່ຝາກເງິນມາໃຫ້ທາງລູກບີ້ ພໍໄດ້ຕື່ມນ້ຳມັນລົດໄປວຽກໄປງານໃນແຕ່ລະມື້ເນາະ. ກໍຂໍໃຫ້ພໍ່ຕູ້ ແລະ ແມ່ຕູ້ຢູ່ດີມີແຮງເດີ ພໍ່ເດີແມ່ເດີ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳ ມາ ມາ ພີ່ນ້ອງເອີຍ ໂຕ ບັນຍາກາດຊ່ວງເຊົ້າໆເດີພີ່ນ້ອງເດີເນາະ. ເຊົ້າກໍບໍ່ແມ່ນເຊົ້າໃຜດອກພີ່ນ້ອງເອີຍເນາະ ເຊົ້າບ່າວນິວນີ້ແຫຼະພີ່ນ້ອງເອີຍເນາະ. ຫາແຕ່ຕື່ນນອນພີ່ນ້ອງເອີຍ ປວດກະຕົ້ນກະໂຕແຮງພີ່ນ້ອງເນາະ ໄປເຕັ້ນໂຍກກະໂພກຫຼາຍໂພດພີ່ນ້ອງເອີຍ. ບໍ່ໄດ້ເຕັ້ນບໍ່ໄດ້ຫຍັງດອກພີ່ນ້ອງເອີຍ ໄປຍ່າງເລາະຫຼາຍໂພດເນາະ ກໍເລີຍວ່າເພຍໆແດ່ເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີ ຢູ່ເຮືອນຢູ່ຊານ ບ່າວພັດໄຊກັບສາວເບວ ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍຍັງບໍ່ແມ່ນເດ້ ມື້ໜ້າກໍໜ້າຈະແມ່ນເນາະ ພີ່ນ້ອງເອີຍ. ໄປ ໄປ ເຂົ້າມາເບິ່ງທາງພີ້ກ່ອນ. ໂອ້ ແມ່ສີເຮືອນນີ້ຫວ່າ ໂດຍ ເອົາ ປັດ ປັດ ປັດໃຫ້ມັນແລ້ວຊະ. ໃສ່ຜ້າໄປເຮັດຫຍັງເຮືອນເອື້ອຍລາວນະ ເຮືອນ ຢ້ານຜີຫຼອກ ເອີຍ ຜີບໍ່ຫຼອກ. ໃສ່ຜ້າກໍມື້ຄືນນີ້ຫຼິ້ນເກມກວນບ່າວນິວຍົວໆຢູ່ ເອົາຫຼິ້ນນຳກັນ ແອງແດງ ແອງແດງແອງ ມັນເຮັດ ໂອ້ຍ ວ່າໃສ່ຜ້າເອີຍ ຈົນໄດ້ລຸກຂຶ້ນມາຮ້າຍຫົວເພິ່ນຊະ ພີ່ນ້ອງເອີຍເນາະ. ເຈົ້າກໍຫຼິ້ນນຳກັນ ຮະ ຫຼິ້ນຄົນລະ ເຈົ້າກໍຫຼິ້ນຄືກັນ ຫຼິ້ນຄົນລະອັນກັນ ເຈົ້າກໍຫຼິ້ນເຄື່ອງ ເພິ່ນຈະຖ່າຍຄລິບ ເຮົາກໍຫຼິ້ນເຄື່ອງຂອງເຮົາ ແລ້ວກໍມີບຸນທະວີ ແລ້ວກໍ ບຸນທະວີອີກ ຈັກສຽງປາກເພິ່ນ ຈັກສຽງໂທລະສັບມື້ຄືນນີ້ ໂອ້ຍ ວ່າມານອນນຳມື້ດຽວໜຶ່ງກະ ແຕ່ລະມື້ເພິ່ນນອນກັບແມ່ຂ້ອຍ ແຕ່ລະມື້ນະ ແມ່ ເຈົ້າມານອນນຳຊະຄືນນີ້ ຄິດວ່າແມ່ຂ້ອຍນອນໄວເດ້ ຄິດວ່າເພິ່ນຢາກຫຼິ້ນໂທລະສັບແດ່ຫັ້ນນະ ກໍເລີຍວ່າເອົາເພິ່ນມານອນນຳໂລດ ແຮງກະເຕັກກະຕ່ຳເຂົ້າບາດນີ້ ໂອ້ຍ ວ່າໂທມາຫຍັງຍາມນີ້ເຮີ້ຍ. ບ່າວພັດໄຊໂທມາ ເຂົາຈົນຮອດເຮືອນເພິ່ນເລີຍຍັງໂທຢູ່ ເພິ່ນຢູ່ໃສ? ອັນເພິ່ນໄປສົ່ງລົດເຂົາ ແລ້ວກະຊິມາກັບບ່າວບີ້ ແລ້ວກະຊື້ຂອງກິນມາເລີຍ ເຂົ້າຢູ່ນີ້ກ່ອນ. ເອົາ ບໍ່ກິນບໍ່ປາ? ຊື້ປາມາ. ເອົ້າ ເພິ່ນແບບລົງປາລົງເປີ ດຽວຖ້າເບິ່ງອີກກ່ອນ ໂດຍ ວ່ານີ້ກິນເຂົ້າເຊົ້າກ່ອນຫັ້ນນະ ລົງປາອາດຈະ ໂດຍ ໂດຍ ແລງບໍ່ ປະມານນີ້. ໄປສວນນ້ຳລະ ຢາກລອຍນ້ຳຫຼິ້ນຕໍ່ເລີຍແຫຼະ. ລອຍນ້ຳໄດ້ນະ ຢາກໄປຢູ່ບໍ່? ມັນບໍ່ຮ້ອນນະມື້ນີ້ເນາະ ທ້ອງຟ້າມັນບໍ່ມີແດດມື້ນີ້. ຫຼິ້ນນ້ຳກໍຄັກຢູ່ ຖ້າວ່າບໍ່ມີແດດກໍ ຄັກຢູ່ ບັດໝູ່ຫຼິ້ນແລ້ວເມື່ອຍໆ ແລ້ວໝູ່ນອນສະບາຍເວົ້າ ເຮົາລະຫຼິ້ນແລ້ວເມື່ອຍໆ ເມືອສົ່ງເພິ່ນອີກ. ເປັນໄຂ້ຊະເນາະເພິ່ນແລ້ວ. ຢາກຫຼັບຢາກນອນບໍ່ແມ່ນງ່າຍ ເມືອສົ່ງກະ ມັນໄກເດ້. ນອນຂັບລົດໃຫ້ນອນຂັບເຈົ້າກະ ລາວຢາກໃຫ້ ເຮົາກໍຊິບໍ່ໃຫ້ລາວຂັບ. ໂອ້ຍ ສາວຍັງເຄື່ອງຈົນເນົ່າໝົດແລ້ວ ຍັງບໍ່ປ່ຽນຢູ່. ຄືວ່າໄດ້ຍິນໄປເລາະຕະຫຼາດກັບບ່າວພັດໄຊຢູ່ ຄືບໍ່ຊື້ປ່ຽນ? ນີ້ ໂອ້ ປ່ຽນແລ້ວບໍ່? ແກະຊະເສື້ອອັນນີ້ ມັນຈັກແນວໃດ ຄັນຫູຄັນຕາອ້າຍ ມັນຄືແບບເນົ່າໆ ແນວໃດກໍບໍ່ຮູ້ຫັ້ນນະ. ມັນເສື້ອແຂນຍາວ ມັນຈັກແບບໃດ ບໍ່ ບໍ່ເຄີຍໃສ່ ບໍ່? ເປັນຈັ່ງໃດ ນອນຫຼັບຝັນດີຄືນນີ້? ໂດຍ. ມານັ່ງມຸມດຽວກັນເບິ່ງດູ ມັນເປັນຈັ່ງໃດດຽວນີ້ ຮະ ໄປ. ຄືແບບວ່າຍາດຜູ້ບ່າວກັນນະມື້ຄືນນີ້. ບໍ່ ກູເອົາກ່ອນນະ ຂອງກູ. ຢ້ານປະມານນີ້ ຜູ້ບ່າວຜູ້ດຽວຕີກັນ. ຢ້ານແນວນັ້ນຫັ້ນນະ. ເປັນຈັ່ງໃດ ນອນຫຼັບຝັນດີ? ໂດຍ. ຝັນດີ ຝັນຫຍັງ? ບອກແມ່ເພິ່ນແດ່. ບໍ່ໄດ້ຝັນຫຍັງ ແຕ່ວ່າຮ້ອນເລີຍ ເມື່ອຄືນນີ້ຮ້ອນ ຮ້ອນ. ອ້າວ ຮ້ອນບໍ່? ຮ້ອນເລີຍ ຮ້ອນຈົນລົງໄປນອນຢູ່ລຸ່ມ ນອນຢູ່ລຸ່ມ ແລ້ວກໍຂຶ້ນມາອີກ ກໍໄດ້ຫຼັບ. ອ້າຍຄິດວ່າຊິໜາວ. ເຈົ້າໜາວບໍ່? ເຮົາຈະບໍ່ໜາວ. ຮະ? ເຮົາບໍ່ເຢັນ ເຮົານະເຢັນ ເຮົານະ. ໂອ້ ເຢັນແລ້ວເນາະ ແອຖັງໃສ່ຫຳວາບໆຢູ່. ຈົນຄົດເພິ່ນມື້ຄືນນີ້ກະ. ແມ່ນບໍ່? ມັນໜາວ. 20 ອົງສາ ຂ້ອຍເປີດສັ່ນງຶກໆເຂົ້າ. ຂ້ອຍເປີດ 25 ຍັງພໍແຮງ. ຂ້ອຍນະຄົນມັກແບບວ່າເປີດເຢັນແລ້ວກໍຕຸ້ມຜ້າຫົ່ມຫັ້ນນະ. ຫຼັບເລິກ. ຊອດເຊົ້າ ຄືເສຍຄ່າໄຟ. ບໍ່ກ້າເຮັດ. ຄ່າໄຟເດືອນນີ້ເທົ່າໃດວະ ແມ່ວ່າ 900,000 ບໍ່? ແພງແຫຼະ ອັນນີ້ຍັງບໍ່ຮູ້ ເພາະວ່າເຮົາ ກໍມັນຢູ່ເຮືອນມີຕູ້ແຊ່ນຳເດ້ ແອສອງເຄື່ອງ. ຢູ່ເຮືອນກະມີຕູ້ແຊ່ສອງໜ່ວຍ ແລ້ວກະແອໜຶ່ງໜ່ວຍ. ຂ້ອຍກະມີຕູ້ແຊ່ອັນໜ່ວຍໜຶ່ງ ຫາກ 200,000 ຕອນນີ້. ແຕ່ມີແອນີ້ບໍ່ຮູ້. ກະແນວວ່າຕັ້ງຕູ້ແຊ່ ໂຕເຂົາແຊ່ກະແລັມນະ ແຮງໜັກ. ຂ້ອຍມີຕົວນັ້ນແຫຼະ. ເຮືອນຂ້ອຍມີ ແຕ່ວ່າບໍ່ໄດ້ສຽບ. ສຽບສຸດຍອດເລີຍ. ອັນນີ້ມີແຕ່ຕູ້ແຊ່ ຕົວຢືນ ຕົວໃຫຍ່ສ່ຳປະຕູນີ້ແຫຼະ. ຖ້າຟັງເບິ່ງເດືອນນີ້ແຫຼະ ເອີຍ ເດືອນຕໍ່ໄປນີ້ແຫຼະ. ຖ້າໄປເທົ່າໃດ ພໍຫາກະຕິດເດືອນ. ເຮືອນເຈົ້າຂາຍເຄື່ອງບໍ່? ກະຂາຍເຮັດ. ໂອ້ຍ ຄືບໍ່ຣີວິວເບິ່ງແດ່ ຍັງບໍ່ເຄີຍເຫັນຊ້ຳ. ໂອ້ຍ ມີເງິນເດ້ໃນຖົງນີ້ ນັ້ນ 50 ພັນ ລອດຕາຍ. ໂອ້ 100,000 ພຸ້ນ. ຍາຍເປັນຕົວທີບ. ໃຫ້ເຮົາຕີໃສ່ ໃຫ້ເຮົາຕີຫາ. ໃຄແຕ່ຍັງບໍ່ໄດ້ຊັກ. ເຮົາຊັກເຄື່ອງເຈົ້າກໍໄດ້. ຍັງມີແຕ່ເສື້ອຜ້າກິນ ຂ້ອຍຍັງບໍ່ໄດ້ກິນຊ້ຳ. ວ່າ ໂອເຄ ຕື່ນສວຍ ເຮົາຕື່ນເຊົ້າເຮົານະ ຕື່ນເຊົ້າແຕ່ຕື່ນສວຍກໍໄດ້. ອັນນີ້ແຫຼະເຊົ້າຂອງບ່າວນິວ ພີ່ນ້ອງເອີຍ. ເຮົາຕື່ນສວຍເຕີບ ເຈົ້າຊິນຶກບໍ່ນອນໄດ້ກະ. ແດດຈົນອອກ. ແດດຈົນອອກ. ແດດຈົນອອກທົ່ວບ້ານ. ບັດນອນຢູ່ເຮືອນເດ້ ຄືຕື່ນເຊົ້າແທ້ ບັດນອນຢູ່ເຮືອນນະ ບັດໃສ່ຜ້າ. ຮະ? ບັດນອນຢູ່ເຮືອນຄືຕື່ນເຊົ້າແທ້. ນອນຕາເວັນ ຄືນນີ້ນອນເດິກ. ເຮົານອນຢູ່ຫ້ອງແມ່ເຈົ້າ ເຮົານອນຕື່ນເຊົ້າ ເຮົານອນເດິກ ເຮົາບໍ່ໄດ້ນອນເດິກ. ນອນຫ້ອງແມ່ກໍເຢັນຢູ່ບໍ? ເຢັນ ລາວເປີດແອ. ແຕ່ບໍ່ສ່ຳຫ້ອງເຈົ້າ. ແຕ່ບໍ່ສ່ຳຫ້ອງ ຂີ້ມູກກິນຍ້ອຍ. ຄືວ່າເປີດພັດລົມລ້າງ ມີແຕ່ ເອົາລະ ທາງແມ່ເພິ່ນວ່າຢາກໃຫ້ພາໄປຫຼິ້ນໄປທ່ຽວແດ່ ກະເທີນໄດ້ມາແລ້ວວ່າ ແຕ່ນ້ອງໆເພິ່ນບໍ່ໄປ ກະເຮັດຈັ່ງໃດພີ່ນ້ອງເອີຍ ພັກຜ່ອນ. ຈັກຊິໄປຫຼິ້ນໃສ. ຄັນຊິໄປລອຍນ້ຳກະເນາະ ເມື່ອຍ ໜາວແທ້ ໆ. ມັນບໍ່ແດດ. ມັນບໍ່ ເປີດສະວິດໃຫ້ເຈົ້າກໍຂຶ້ນໄປຫາເທວະດານະ. ຄັນວ່າບ່ອນຫຼິ້ນບ່ອນທ່ຽວຫຼາຍແດ່ກະສະຫວັນ ລົດໄກຊ້ຳບາດ. ເບິດລ້ານໜຶ່ງ ເບິດ 2 ລ້ານໄດ້ ຄັນເຈົ້າຂາເມືອ 2 ລ້ານກໍໄດ້ເຂົ້າ ປະມານນັ້ນ. ພີ່ນ້ອງເອີຍ ດຽວຖ້າບ່າວພັດໄຊເພິ່ນມາ ພີ່ນ້ອງເອີຍເນາະ. ບ່າວບີ້ຊິໄປຮັບເພິ່ນບໍ່ ເພິ່ນວ່າ? ຮັບໃຜ? ຮັບພັດໄຊ. ແມ່ນໆ ໄປຮັບ ມານຳກັນແຫຼະ. ນ້ອຍ ແດດອອກແລ້ວ ໄປ ແດດອອກກໍດີ. ຄິດຮອດຜູ້ບ່າວນ້ອຍນະເບິ່ງ ຈັ່ງບໍ່ຢາກໄປໃສ ຄິດຮອດບ້ານແຫຼະ. ເຮົາແບບເງິນມີກໍບໍ່ຢາກໄປ. ບໍ່ເງິນໃຫ້ຈັກກີບໄປ. ອັນນັ້ນອະ ໂອ້ ເອົາເຮັດມັນດັງເພິ່ນນະ. ຕົກແຕກ. ໄປເອົາເຄາະໃສ່ໂຕະ ມັນຊິເພຂອງຂ້ອຍນະ. ເຈົ້າວ່າໜ່ວຍເທົ່າໃດນະ? ເຈົ້າເຮັດຕົກ. ໃສ່ເຄາະໃສ່ໂຕະ ປັບປັບ ສອງບາດ ຜູ້ກີ້ນີ້ເນາະ ສາຍຟ້າ. ເວົ້າໄປເນາະ. ເອົ້າ FC ກໍໄດ້ຍິນນີ້. ເອົາ ເຈົ້າເຮັດຕົກໄວ້ຊິ. ເອົ້າ ອ້າຍເຫັນລົດມືເຈົ້າກໍໄປເຫັນເຄາະປັກປັກໃສ່ໂຕະນີ້. ຢ່າບາຍ. ເອີ ເນາະ ສາຍຟ້າແມ່ນບໍ່? ບໍ່ ແມ່ນບໍ່? ເອື້ອຍນ້ອຍຂໍຊິໂຕບໍ່? ບໍ່ ບໍ່ ໝື່ນປາຍຜູ້ໃດນ້ອຍ ສອງອັນນະ ສອງອັນນະບໍ່? ເອີ ເຮົາມີເງິນຢູ່ 10 ພັນ ນັ້ນແຫຼະ ມັນບໍ່ພໍຊື້ ແຕ່ມັນພໍຊື້ກໍໄຄຢູ່ດອກ ຊິໃຫ້ທຸບຖິ້ມຊະມັນແລ້ວ ມັນເລີ່ມຊິຕາຍແລ້ວ ເຮົາມີແຕ່ ອັນນີ້ກໍເພື່ອໃຫ້ຊິໄດ້ນີ້ກໍໄມ້ມູນໄມ້ມັງ ບໍ່ຕຽງກັບບໍ່ລີໄດ້ນີ້ນະ. ພີ່ນ້ອງ ດຽວຖ້າທາງບ່າວພັດໄຊເພິ່ນມາກ່ອນ ກັບທາງບ່າວບີ້ ວ່າຊັ້ນເນາະ ພີ່ນ້ອງເນາະ. ກະຕອນແລກວ່າຊິພາເພິ່ນໄປຫາເລາະຊື້ເສື້ອຊື້ສົ້ງວ່າຊັ້ນເນາະ ແຕ່ເພິ່ນໄປເລາະແລ້ວກະຢ່າແຫຼະ. ເອີ ກະໄດ້ມາແລ້ວ ນ້ອງກິກກະໄດ້ໂຕໜຶ່ງ ນ້ອງນ້ອຍກະໄດ້ສອງໂຕ ຕາມເບິ່ງນີ້ ໂຕຂ້າງນອກກັບຂ້າງໃນເບິ່ງ. ເອີ ຢ່າງປະມານນີ້ພີ່ນ້ອງເອີຍ ເດົາໆເບິ່ງໄດ້. ເກີບພ້ອມພີ່ນ້ອງເອີຍເນາະ ນ້ອງນ້ອຍເພິ່ນ ປະມານນັ້ນພີ່ນ້ອງເອີຍ ຖືວ່າເບີກຂອງໃໝ່ໝົດເລີຍນະ ເຈ້ນ້ອຍເວົ້າເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຈັ່ງວ່າກັນເນາະ ຖ້າເພິ່ນມາກ່ອນ. ສາຍຟ້ານີ້ ປໍ ພີ່ນ້ອງເອີຍເນາະ ຕູດເຄື່ອງມາຫົກໂຕ ໂພດໂພ. ບໍ່ຍາກຊື້ຜູ້ນີ້ຫາ ຕູດເອົາ. ເຮົາເດ້ຊະ? ບໍ່ມີ ສຳເຈົ້ານະ. ເຮົາກໍຢາກຕູດຄືກັນ ຕູດໄປໂຕກໍບໍ່ໃສ່ຈັກໂຕ. ອ້າຍເອົາໃຫ້ກໍບໍ່ເຫັນໃສ່ຈັກໂຕ. ເຮົາກໍໃສ່ ແຕ່ວ່າອ້າຍບໍ່ເຫັນ. ບໍ່? ໃຜວ່າໃສ່ກຸ້ງດີ. ໄປໆ ຖ້າບ່າວພັດໄຊມາກ່ອນພີ່ນ້ອງເອີຍ. ໂອ້ ມີ FC ແຫຼະ. FC ລະ. ຊື່ຫຍັງ ຊື່ຫຍັງນີ້ ຊື່ຫຍັງນີ້ ຮະ ຊື່ຫຍັງ? ສາວໃຫຍ່ບໍ່? ເອີ ແມ່ນລະວະ ສາວໃຫຍ່ເບິ່ນສາວນ້ອຍເນາະ. ໂອ້ ປາລາວງາມດີນີ້. ງາມບໍ່? ໃສ່ເບິ່ງ ຕົວນີ້ ຕົວນັ້ນ ເບິ່ງ ງາມ ເບິ່ງ ຕົວສີຂາວ. ຫາໃຫ້ອາຫານປາ ປາລູນບໍ່ນີ້ພີ່ນ້ອງເອີຍ? ຊຸດເທົ່າໃດອ້າຍ? ຢ່າແພງແຮງຫຼາຍເດີ. ຊຸດເທົ່າໃດເກາະ? ຊຸດ 60 ເອົາຄົນລະຊຸດ. ຊື້ລົງໜອງ ໂອ້ ຄົນນ້ອຍ ຊື້ລົງໜອງມານີ້. ເອີ ຢ່າວ່າຊິໄປສວນນ້ຳ ແບ່ງມັນເດີ ປາເດີ. ແຫ່ງໂຕດູ ວ່ານີ້ໄດ້ບໍ່? ປາ ປານິນໄດ້ບໍ່? ກິນເຂົ້າປີ້ງ ບໍ່ໄດ້ເດີ ມາຢືມເຫຼັກປີ້ງ ມາເອົາເຫຼັກປີ້ງຢູ່ ເຂົ້າປີ້ງກິນ. ເອີ ວ່ານີ້ລົງນ້ອຍດຽວໜຶ່ງຢູ່ບໍ່? ຈັບເອງ ຊື້ມາແຕ່ຫວຽດບໍ່ນີ້? ຈັບເອງ. ຍ່ອງ ຍ່ອງເຄືອຕົ້ນມາແລ້ວມັນຕິດໃສ່ກົ້ນຂະໜົມ. ຢ່າ ຫາຍໂລດ. ເອີ ຫາຍແລ້ວ. ເອີ ເອົາຄືກັນນີ້ ໂອ້ ນີ້ ໄປນີ້ ໄປນີ້ ໄປນີ້. ເອີ ເອົາໂທມານະ. ໃສ່ຖົງໃຫ້ ບໍ່ໃສ່ກໍໄດ້ນະ ຖືໄປໂລດ. ກົດ ກົດເອົາ ຕັ້ງໄວ້. ເທົ່າໃດ? ສອງໂຕ 120,000 ເນາະ ຫຼືວ່າກາງກະແຖມ. ຢູ່ບ້ານນາແຂກພຸ້ນລາວວ່າ ແຖມ. ເອີ ພາໄປຕະຫຼາດມື້ເຊົ້ານີ້ ມີແຂກຢູ່. 110,000 110,000 ກໍໄດ້. ເອົາ ຫຼຸດ 110,000 ບໍ່? ໂອ້ ຂອບມົກຂອບໃຈຫຼາຍໆ ເອື້ອຍເພິ່ນຫຼຸດໃຫ້ 110,000. ຂອບໃຈຫຼາຍເດີ. ເອີ ນ້ອງກິກເດ້ ປາກຖືກຍິນໄດ້ບໍ່? ເອີ ໄປ ຂອບໃຈ ຂອບໃຈ. ລົງໜອງອີ່ຫຼີບໍ່ນີ້ຕຸກີ້? ແມ່ນ ລົງໜອງນີ້ແລ້ວ. ສວນນ້ຳບ່າວພັດໄຊນີ້ແລ້ວ. ໄປໆ ພີ່ນ້ອງເອີຍ ຊື້ເສື້ອ ລອຍນ້ຳ. ເຮັດຈັ່ງໃດ? ປຽກແລ້ວເນາະ. ກິ້ວຂຶ້ນ ກິ້ວຂຶ້ນ. ເອົາ ໂອ້ໂຫ ຂຶ້ນເດ້. ເວົ້າປານຕົວຊິລອຍ ກໍບໍ່ໝົດ ດຽວກໍລອຍ ເວົ້າປານຕົວຊິມຸດ. ໃສ່ຜ້າເດ້. ບໍ່ລອຍເລີຍ. ໂອ້ ຖ້າສຳອາງໄດ້ເດນີ້ໄດ໋. ຕົວໃຫຍ່ເດ້. ອາບບໍ່ໂຕກະ? ອາບຢູ່. ເດ້ ເຄື່ອງປຽກ ໃສ່ເຄື່ອງປຽກນະລົງໂລດ. ຢູ່ໃສ? ເອົ້າ ໃນລົດນະເດ້ ແມ່ຊັກໃຫ້ນະ. ນາງເອກມາແຕ່ໃສນາງເອກ? ຮະ ສະບາຍດີ. ໂດຍ. ຕິດຕ່ອຍຫອຍຕາມານຳມື້ນີ້ແຫຼະ. ໄປນັ່ງພັກຜ່ອນກ່ອນ ໃຫ້ເຂົ້າລົງພຸງກ່ອນບາດນີ້. ໂດຍ. ຈັ່ງວ່າກັນເນາະພີ່ນ້ອງເນາະ. ເບິ່ງ ມາເບິ່ງທາງນີ້ກ່ອນ ຄືແຊວໆຢູ່. ແຕ່ແດດແດດ ແຕ່ແດດແດນ ສະບາຍດີເດີ. ໂອ້ ເຫັນໜ້າເຫັນຕາບອບບີ້ແລ້ວພີ່ນ້ອງເອີຍ. ທ່ວງແລ້ວ. ເປັນແນວໃດ? ຂີ້ຮ້າຍກວ່າເກົ່າ. ຂີ້ຮ້າຍກວ່າເກົ່າ. ທ່ວງແມ່ລົດໃໝ່ນະ. ໂອ້ ແຕ່ເຫິງແລ້ວ. ບໍ່ໄດ້ລົດອ້າຍເດ້ ເພິ່ນວ່າເພິ່ນຊິຂາຍໃຫ້. ບໍ່? ຫາກຂີ່ນິ້ມກວ່າລົດຄັນເກົ່າລາວຫຼາຍຢູ່ຄັນນີ້. ຄັນນີ້ແຫຼະ. ຂີ່ແລ້ວ. ເກົ່າຢູ່ບໍ່? ບ່າວຕ້າຊວນອັນໄປນອນປ່າອີກນະ. ໂອ້ຍ ໄປແລ້ວ. ໄປບໍ່? ເຂົາບໍ່ວຽກໄດ້ສາມໂຕພຸ້ນ. ສາມ ໄດ້ຫຍັງ? ບໍ່ມີຄືໝູ່ເຮົາ ບໍ່ໄປດອກ. ບໍ່ມີຄືໝູ່. ໄປດ້ວຍນະ. ໄປດ້ວຍ. ບໍ່ວຽນ. ຮະ? ມີຈັກອັນເຈົ້ານະ? ອັນໃດ? ອັນນັ້ນແຫຼະ. ອັນໃດລະບາດນີ້? ແນວເຂົ້າປ່ານະ. ແນວເຂົ້າປ່າ. ອ້າຍເຫັນ 4 ລ້ານ 5. ນີ້ຢູ່. ຮະ? 4 ລ້ານ 5. ເອົາໃຫ້ເຮົາໜຶ່ງ. ມືໜຶ່ງ. ບໍ່? ໂອ້ຍ ຖືກຕົ້ມແທ້ໆ. ຈັກແລ້ວ. ຖືກຕົ້ມແທ້ ໆ. ມືໜຶ່ງຊິມີບໍ່ສ່ຳນັ້ນ? ແຂງຢູ່ເດ້ເນາະ. ເນາະ M4 ພຸ້ນ. ໂອ້ຍ ຈ່າຍແລ້ວບໍ່ແຫຼະ? ບໍ່. ມີ ລອງແມ່ເຈົ້າ ລອງແມ່. ມີໄປ ອ້າຍບໍ່ກ້າລອງແລ້ວ. ໄດ້ຈ້ຳບໍ່? ໄດ້ຈ້ຳບໍ່? ຊົງແຫຼະ ສ່ວນຫຼາຍຕ້ອງຊົງ. ບໍ່ໄດ້ ບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້ ຕົວະ. ໂອ້ ຄູ່ມື້ນີ້ ມາ ມາ ບອບບີ້ ມານັ່ງນຳຂ້ອຍກ່ອນ ຂ້ອຍມີແນວຊິລົມນຳຢູ່. ມີຫຍັງຫັ້ນນະ? ມາ ມາ ບ່າວຕ້າ ບ່າວວຽດ ມານັ່ງນຳກັນໄດ້ໝົດເລີຍ. ໂອ້ຍ ມີແນວເລື່ອງຢາກລົມໂອ້ລົມຢູ່. ຈື່ຄຳໄອ້ນີ້ເວົ້າ ຄືໃຫ້ນັ່ງລົມກັນ. ນັ່ງລຽນກັນເລີຍ ບໍ່ຈັນນັ່ງລຽນກັນເລີຍນີ້. ນັ່ງປວດຄືຫຍັງ. ນັ່ງລຽນຊະນີ້ເອີຍ. ນັ່ງໂລດນີ້ ອ້ອມວົງກັນຢູ່ນີ້ກໍໄດ້ນີ້. ນ້ອງເອີຍເນາະ. ໂອ້ ສາຍຟ້າເອີຍ. ເດີ ພີ່ນ້ອງເອີຍ ໄດ້ມາແລ້ວກໍນັ່ງລຽນກັນເລີຍໄດ໋ ພີ່ນ້ອງເອີຍເນາະ. ເດັກ ເດັກ ວ້າວ ມັນເດັກ ບໍ່ໂຍດຫຼັງຈຶດບາດນີ້. ບວມເດ້ ເຮັດໄປເຮັດມາ. ເອົ້າ ຢູ່ດົນໆມັນກະດຸ້ງເລີຍ. ໃຫ້ດີແດດບ້ານເຮົາອີກເນາະ. ເປັນໄງບາດນີ້? ມື້ນີ້ມີຂ່າວດີພີ່ນ້ອງເອີຍ. ເຮີ້ຍ ຈັກຂ່າວດີພີ່ຊ່າງແຫຼະ. ເອົາມາຖອດມາຢືມໄດ້ໄໝນະ ອັນໜຶ່ງ ອັນໜຶ່ງ. ບໍ່ ຊິດຽວວ່າຊິມີບັ້ງໄຟຄົນບໍ່ຂຶ້ນນະ ດຽວໄດ້ລົງໜອງລົງຕົມນະວ່າ. ບໍ່ໄດ້ພານ້ອງເພິ່ນໄປເບິ່ງບໍ່ບຸນບັ້ງໄຟ? ໄປ. ໄປຢູ່ບໍ່? ໂດຍ ເປັນອັນນັ້ນມີບັ້ງໄຟໃຫຍ່ບໍ່? ເຫັນຮອດໜ້າອ້າຍແຫຼະ. ບໍ່ ໂອ້ ມີແຕ່ບັ້ງໃຫຍ່ປີນີ້. ໃຫຍ່ຫຼາຍ. ຢູ່ໜ້າພຸ້ນ ມີແຕ່ບັ້ງໃຫຍ່ ໆ ຈົນ 4 ໂມງ. ຮັລໂຫຼ ຮັລໂຫຼ ເທສ one two three ໄດ້ຢູ່ບໍ່ພີ່ນ້ອງເອີຍ? ໄດ້ບໍ່? ບໍ່ ແຕ່ກໍສ່ວນຫຼາຍລຸ້ນນີ້ນະ ໄດ້ບໍ່ໄດ້ມັນກະ ແຕ່ວ່າມັນບໍ່ດັງນຳໄມ ແຕ່ມັນກະເຂົ້າໂທລະສັບເດ້. ແມ່ນ ມັນບໍ່ຄືນະເດ້. ຈັ່ງຄືລຸ້ນຂອງຊຸມອ້າຍຢ່າໂລດ ບໍ່ໄດ້ເລີຍ ສຽງບໍ່ມີເລີຍ. ຊົງຄືຊິບໍ່ເຂົ້າບໍ່ພີ່ເອີຍ? ບໍ່ເຂົ້າ. ແມ່ນ ມັນບໍ່ຂຶ້ນສີຂຽວເວີຍ. ເຫຼືອແລ້ວ ແຕ່ວ່າມັນເຊົາກະພິບຢູ່ ສຽບເຂົ້າໄປກະ ໄດ້ເລີຍ. ໄດ້ບໍ່? ຄະແນນມັນເປັນອັນນີ້ກໍໄດ້. ນີ້ແຫຼະຂອງບໍ່ແຮດປີ ໄດ້ ຕອນນັ້ນກໍໄດ້ ກະພິບກໍໄດ້ຄືກັນດອກ. ມາ ມາ ມັນບໍ່ ຄະແນນມັນບໍ່ກະພິບ ມັນຂຶ້ນສີຂຽວສອງອັນເລີຍໄດ້ ຂຶ້ນບໍ່ແລະ? ຂຶ້ນສີຂຽວສອງອັນນະ. ໄດ້ ໄດ້ ໂອເຄ ພີ່ນ້ອງເອີຍເນາະ ແຕ່ວ່າມັນບໍ່ສະແດງຜົນໃນໜ້າໂທລະສັບນີ້ນະ ວ່າບັນທຶກຈາກໄມໂຄຣໂຟນແລ້ວຫັ້ນນະ. ເອົາ ພີ່ນ້ອງເອີຍເນາະ ກະມີຂ່າວດີມາເນາະ ພີ່ນ້ອງເນາະ ຈາກຜູ້ໃຫຍ່ຈາກຝຣັ່ງເສດ ພີ່ນ້ອງເອີຍເນາະ. ກະຊິເປັນຂອງໃຜນັ້ນກໍລໍລຸ້ນລໍຊົມໄປນຳກັນ ພີ່ນ້ອງເອີຍເນາະ. ໄດ້ຂ່າວວ່າທາງບ່າວວຽດນີ້ກະຊິລາວົງການແລ້ວວ່າຊັ້ນ. ໂດຍ. ເປັນຈັ່ງໃດອ້າຍ ຄືວ່າຊິລາວົງການ? ໂດຍ ໄດ້ນາຍແລ້ວ. ຍັງບໍ່ທັນລາດອກເນາະ. ກໍຄືວ່າຊ່ວງໜຶ່ງນະ ມັນ ຈັ່ງໃດ ມັນມີພະຍາດພະເຍົາໃນຕົນໃນໂຕແດ່ ສຸຂະພາບຮ່າງກາຍບໍ່ແຂງແຮງແດ່ ກະຢຸດ. ໂດຍ. ບັດທີນີ້ມັນຄ້າຍໆແດ່ ບັດຖືກຊ່ວງຍາມໄຮ່ຍາມນາ. ໂດຍ. ກັບໃນການເດີນທາງເຮົານີ້ແຫຼະ ເວົ້ານີ້ເວີຍ ໃນການເດີນທາງ ຄ່າໃຊ້ຈ່າຍເນາະ. ປານໃດ ແມ່ນ. ໂຕຫຼັກໂຕນັ້ນກະຄືວ່າຕົ້ນທຶນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ຄືບ່າວນິວນີ້ສຸຂະພາບບໍ່ດີຄືກັນ ແຕ່ວ່າຍັງມີທາງຜູ້ຫຼັກຜູ້ໃຫຍ່ເພິ່ນກະຍັງ ແມ່ນ ເພິ່ນວາງງານໃຫ້ ເຮົາກະຍັງພໍໄປໄດ້. ຄືບ່າວຫວຽດນີ້ເພິ່ນກະຍັງບໍ່ ຜູ້ໃຫຍ່ເພິ່ນກະບໍ່ຄ່ອຍມອບງານໃຫ້ປານໃດກະ ມັນຄືເວົ້າແຫຼະ ມັນບໍ່ຄ່ອຍມີງານແດ່ ແລ້ວກະເຮົາໄປວິວມັນກະບໍ່ປານໃດແດ່. ໂດຍ. ສູ້ໆເດີ. ໂດຍ. ທາງບ່າວບີ້ເດ້ບາດນີ້? ຮະ ທາງຂ້ອຍຫວາ? ວຽກງານການສ້າງເຮົາ ໂອເຄຢູ່. ໄປໄດ້ເລື້ອຍໆເນາະ. ໄປໄດ້ເລື້ອຍໆ. ຄົນມັກໄປພີ່ນ້ອງເອີຍ. ໄປໄດ້ໝົດ. ທາງບ່າວຕ້າເດ້ຊັ້ນ? ເລື້ອຍໆ ເລື້ອຍໆ ຢອດເຂົາ ຢອດເຂົາ ຢອດເຂົາ. ໂອ້ຍ ແຕ່ກັບມາສູ່ຄືເກົ່າແລ້ວບາດນີ້ ວຽກແລ້ວແຫຼະ. ໂດຍ. ຂຶ້ນໂຄງຫຼັງຄາ. ໂດຍ. ແລ້ວແລ້ວບໍ່? ແລ້ວແລ້ວ. ໂອ້ຍ ຄືເບົາອັນ ອີຫຍັງ ເບົາໄລ່ ຊວນໄປອັນໄຖນາຊ່ອຍ ແລ້ວວ່າ ມາເດີ ມາໄຖນາຊ່ອຍກັນແດ່ວ່າຊັ້ນ. ຊິຂ້າໃຫ້ໄກ່ກິນວ່າ. ໂອ້ຍ ບໍ່ໄປເດ້ເຮົາ. ໄປເອົາໂລດ ໄດ້ຍິນເຂົານະ. ຕອນແລກວ່າຊິໄປແວ່ຢູ່. ຊິຂ້າໄກ່ໃຫ້ກິນເນາະ ໂອເຄຢູ່ ຊິຂ້າໃຫ້ໄກ່ກິນ. ຍອມແລ້ວວ່າ ເບົາຕ້າໂລດວ່າ ມາເດີ ມາຊ່ອຍຫຼັງຄາເຮືອນແດ່ວ່າຊັ້ນ. ຊິຕົ້ມເປັດສູ່ກິນ. ຄືຢູ່ຕອນນີ້ ແຕ່ກໍຍັງບໍ່ໄດ້ໄປ. ຈົນແລ້ວ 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 ແລ້ວກໍບໍ່ທັນໄດ້ແລ້ວນະ ແລ້ວແຕ່ຫຼັງຄາ ຊິມີຢ່າງອື່ນນະ. ຄະແນນໄປອະໜ້ອຍເນາະ. ໄປປະສົມປູນແລ້ວ ວ່າແລ້ວກໍໄດ້. ແຕ່ວ່າຕອນນີ້ຍັງບໍ່ມີແຫຼະ. ຍັງຂາດປູນບໍ່? ເບິດງົບ. ເບິດງົບ ມັນກໍຍັງສຸດກໍ່ແລ້ວເນາະ ແບບນັ້ນ. ກໍ່ໂຕ ຄັນບລັອກນີ້ຈັກກ້ອນ ກໍ່ໝົດເຮືອນ? ຊ່າງເພິ່ນຕີປະມານ ຕີ 2000 ແຫຼະ ແຕ່ວ່າຊິ ແຕ່ບໍ່ເບິດເພິ່ນ. 2000 ກ້ອນ ກ້ອນ ກ້ອນລະ 3800. ໄດ້ບໍ່ດຽວນີ້ 3800? ກ້ອນລະ 4-5 ພັນລະບໍ່? ບໍ່ 4,500. 4,500 ບໍ່? ຂຶ້ນໄດ໋ ຂຶ້ນແຮງໄດ໋. ຂະໜາດບລັອກຍັງຂຶ້ນເນາະເອີຍ. 5000 ຈະໄປເອົາ 1000 ກ້ອນກໍ 5 ລ້ານ. ປະມານນີ້ແຫຼະ. 10 ລ້ານ ບລັອກຊື່ໆກໍພໍ ພໍໄດ້ບລັອກໄດ້ນະ. 20,000 ບາດ ພີ່ນ້ອງເອີຍ ບລັອກ ຍັງບໍ່ລວມປູນລວມແຮ່ ແຕ່ວ່າໄດ້ແລ້ວພັນໜຶ່ງ. ໄດ້ແລ້ວພັນໜຶ່ງ. ໄດ້ແລ້ວພັນໜຶ່ງ. ຍັງຂາດພັນໜຶ່ງເນາະ. 5 ລ້ານເນາະ. ແມ່ນ ໝື່ນໜຶ່ງເນາະ. ແມ່ນ ປະມານນີ້ແຫຼະ. ແຕ່ວ່າຊິເບິດຢູ່ປະມານ 1700 1800 ນີ້ແຫຼະ ທາງເພິ່ນ ແຕ່ວ່າເຮົາກໍບໍ່ແນ່ນອນເນາະ ບາງທີ ໂດຍ ເຮັດແລ້ວມັນກໍຂຶ້ນຢູ່ກັບເຈົ້າຈັກ ໂດຍ ກໍ່ຫ້ອງຈັກຫ້ອງຈັກຫ້ອງ ເຮືອນກວ້າງຢູ່ ແຕ່ວ່າກວ້າງຫ້ອງ. ໄດ້ແລ້ວ ຍືດຍາວແລ້ວ ບ່າວຕ້າເອີຍ. ລົງໜອງແລ້ວກັນ. ລົງໜອງ. ບໍ່ເພິ່ງນ້ອງນະ ນ້ອງເພິ່ນຍັງອັນນັ້ນຢູ່. ກະມາມື້ນີ້ກະມີລາງວັນຄົນເກັ່ງໃຫ້ ພີ່ນ້ອງເອີຍເນາະ. ແຕ່ວ່ານັ່ງລວມກັນຫາຜູ້ບໍ່ຜູ້ໃດຜູ້ໜຶ່ງ. ລາງວັນຄົນເກັ່ງ ພີ່ນ້ອງເອີຍເນາະ. ເອົາໄປນັ່ງກັນນະ. ນັ່ງ ຈຳຄຳໄອ້ລີເວົ້າຢູ່ເນາະ. ເຮົາບໍ່ມີຈັກເທື່ອເຮົາເລີຍເນາະ ຂອງເຮົາບໍ່ຈັກເລີຍ. ມັນກໍຕ້ອງມີຫວັງແຫຼະ. ຕ້ອງມີສັກວັນເນາະ. ຊົມບໍ່ ຊົມບໍ່? ຈະໄປສັນໄປຍາວບໍ່? ບໍ່ ຊົມບໍ່? ຊົມແຕ່ຄະແນນໄປໄດ້ ໄດ້ໃຫ້ຜູ້ນັ້ນໃດ. ຢ່າໄດ້ຊະ ຢ້ານຜູ້ໜຶ່ງເສຍໃຈຫັ້ນນະ. ກະຂອງບາບບີ້ເດີ. ກະຜູ້ລະໃບເນາະ. ບາບບີ້ຢາກໃຫ້ໃຜກໍແລ້ວແຕ່ລາວແຫຼະ ມອບໃຫ້ລາວແຫຼະ ລາງວັນຄົນເກັ່ງ ພີ່ນ້ອງເອີຍເນາະ. ເດີ ເຮົາກໍຊື່ບີ້ເດ້. ໂຕບີ້ເຈົ້າ ອັນນີ້ບາບບີ້. ນະ ເອົາອອກນະ ໂຕລາວຢູ່ເນາະ. ໂອ້ຍ ແລ້ວກໍໂຕນີ້ບາດນີ້ ເປັນຂອງໃຜເດ້ເນາະ ພີ່ນ້ອງເນາະ. ບີ້ກັບບີ້ມັນຕ້ອງໄດ້ນຳກັນເນາະ. ຊື້ປີ້ງໄກ່ມື້ກີ້ນີ້ເນາະ. 200,000 ຊື້ປີ້ງໄກ່. ຂອງໃຜເດ້ເນາະ ພີ່ນ້ອງເນາະ. ເອົາ ອັນນີ້ກະເປັນຂອງແມ່ຕູ້ 5 ປີ ບາບບີ້ເອີຍເນາະ. ໂອ້ ແມ່ຕູ້ 5 ປີ. ໂຕທີ່ເຈົ້າເຂົ້າໄປຖ່າຍຫັ້ນແຫຼະ. ໂດຍ. ຂ້ອຍກະຊິ ດຽວຂ້ອຍໄປເອງດອກ ດຽວຂ້ອຍຊິຖາມເບິ່ງ. ໂອ້ຍ ຕາມເຂົາເດີ ເຮົານີ້ລຸ້ນຢູ່ ເພິ່ນຊິໃຫ້ເຮົາ. ພີ່ນ້ອງເອີຍ ບໍ່ໄດ້ຄົນເສຍໃຈແຮງນີ້ກັບນີ້ໄດ໋ ເພາະວ່າມານັ່ງກ່ອນໝູ່ເດ້. ໂອ້ ນັ່ງກ່ອນໝູ່ເນາະ ເຫັນກ່ອນນີ້ມາ ໂອ້ ຕ້ອງມີຂອງກູແລ້ວແຫຼະ. ໜ້ອຍໜຶ່ງແຫຼະ. ພີ່ນ້ອງເອີຍ ບໍ່ວ່າກັນເນາະ ມີແຕ່ມື້ໜ້າມື້ໃດກະ ດຽວອັນຫາເຈົ້າພາຂ້ອຍໄປແດ່ເດີ. ໂດຍ ໄປເບິ່ງນຳກັນ. ນີ້ນະ ບ້ານພໍ່ຊ່າງນີ້ນະ. ເຮືອນຂ້າງວັດເດ້. ຂ້າງວັດເລີຍນະ ບ້ານເມຍພໍ່ຊ່າງບໍ. ໃກ້ໆ ບາບบี้ ອັນນີ້ກໍເປັນເງິນຂອງຜູ້ໃຫຍ່ຈາກຝຣັ່ງເສດເດີ ຈາກ ເບິ່ງກ່ອນ ທາງພໍ່ຕູ້ເພິ່ນກັບແມ່ຕູ້ເພິ່ນ. ຍ່າງໄປເບິ່ງ. ໂດຍ ເຫັນບໍ່ ໄປແລ້ວ ໃຊ່ເດ້. ແປັບໜຶ່ງເດີພີ່ນ້ອງເດີ. ໄປເລີຍ. ອ້າວ ຫາບໍ່ເຫັນຊ້ຳບາດນີ້. ເດ້ນີ້ເຈົ້າອ່ານ ສາມຄົນ. ສາມຄົນບໍ? ແມ່ເຖົ້າຫຍັງ? ຂ້ອຍອ່ານບໍ່ອອກ. ແມ່ເຖົ້າຄຳສະໄໝ ພິດ ກັບແມ່ເຖົ້າມອນແກ້ວບໍ? ສຸນກັນຈິດບໍ? ແມ່ເຖົ້າມອນແກ້ວ ແລ້ວກະແມ່ເຖົ້າຫຍັງ? ນັ້ນແຫຼະ. ດຽວລວມໆ ເວົ້າອັນນັ້ນກໍໄດ້ເນາະ. ເວົ້າລວມໆກໍໄດ້ຊະ ເພາະວ່າເຮົາອ່ານບໍ່ອອກ. ພໍ່ກັບພໍ່ ບໍ່ ພໍ່ນະເພິ່ນບໍ່ໄດ້ອອກຊື່ຊ້ຳ. ແມ່ນບໍ່? ມີແຕ່ຂອບໃຈພໍ່ຕູ້ເພິ່ນ ແລ້ວກໍແມ່ຕູ້ແຫຼະ. ພໍ່ຕູ້ກັບແມ່ຕູ້ເນາະ. ໂດຍ ເອົາ ທາງລູກບີ້ເອງກໍຕ້ອງຂໍຂອບໃຈທາງພໍ່ຕູ້ ແລະກໍແມ່ຕູ້ເດີເນາະ ທີ່ຝາກເງິນມາໃຫ້ທາງລູກບີ້ພໍໄດ້ຕື່ມນ້ຳມັນລົດໄປວຽກໄປງານໃນແຕ່ລະມື້ເນາະ. ກໍຂໍໃຫ້ພໍ່ຕູ້ ແລະແມ່ຕູ້ຢູ່ດີມີແຮງເດີ ພໍ່ເດີແມ່ເດີ. ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆປັງໆ ລ່ຳໆລວຍໆເດີ ຢູ່ເປັນຮົ່ມໂພຮົ່ມໄຊຂອງລູກຫຼານຕະຫຼອດໄປເດີ ສາທຸ. ສາທຸ. ເພາະວ່າມັນ ອັນນ່າ ມັນກໍອ່ານຍາກແດ່ໜ້ອຍໜຶ່ງເນາະ. ໂດຍ ກະບ່າວນິວກໍຄຸມອ່ານຢູ່. ເອົາ ນ້ຳໃຈເດ້ ຄົນລະໃບ. ເອົາເລີຍ ຄົນລະໃບ ເອົາ. ໃຫ້ຫຼາຍໂພດ ເປັນນ້ຳເປັນໃນມື້ໜ້າ ຊິໄດ້ກິນຊາ. ມື້ໜ້າຈັ່ງກາເຟໄປກັນນີ້ດອກ. ໂດຍ ພີ່ນ້ອງເອີຍເນາະ ທາງບ່າວນິວກໍຂໍຂອບອົກຂອບໃຈທາງພໍ່ຕູ້ແມ່ຕູ້ຫຼາຍໆເດີເນາະ ພໍ່ຕູ້ແມ່ຕູ້ທັງສີ່ຄົນ. ໂດຍ ເນາະ ກະອ່ານຊື່ກະອ່ານ ສ່ຳຊິອ່ານໄດ້ກະແມ່ພອນແກ້ວບໍ? ໂດຍ ມອນແກ້ວບໍ? ແມ່ມອນແກ້ວ ກັບແມ່ຄຳສະໄໝເນາະ. ແມ່ ແລ້ວກະທັງແມ່ເພິ່ນເອງນະ ອ່ານບໍ່ອອກອີ່ຫຼີພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ແມ່ໆສຸຂະພາບແຂງແຮງເດີເນາະ ປາສຈາກໂລກໄພໄຂ້ເຈັບເນາະ ສາທຸ. ໄປ ບັດນີ້ຂໍໂຕກ່ອນພີ່ນ້ອງເອີຍ ດຽວພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນແລ້ວ.